ຢາກໄດ້ຊ່ຳນັ້ນ ຂ້ອຍກໍຊິໃຫ້ຊ່ຳມັນແລ້ວຊະ. ເວົ້າກັບຂ້ອຍນັ້ນ ແຕ່ເຈົ້າຂຶ້ນເມືອງພີນ ອັນເຊໂປນກີ້ນີ້ນັ້ນ ຍັງເສຍຮອດ 5-6 ລ້ານ ກໍຍັງເສຍ ຝາກມາໃຫ້ຂ້ອຍ 2 ລ້ານນີ້ ຂ້ອຍກໍເຫັນເງິນນຳເຈົ້ານັ້ນ ເຫັນກັບຫູກັບຕາແຫຼະ ເຈົ້າ ຊ່ຳນັ້ນຂ້ອຍຂໍນຳ ຍັງບໍ່ໄດ້ ບໍ່ໄດ້. ຂ້ອຍກໍຊິໃຫ້ ແຕ່ກີ້ຂ້ອຍຢາກໃຫ້ລ້ານໜຶ່ງ ລ້ານໜຶ່ງແຫຼະ ລາວເລີຍວ່າຂໍ 2 ລ້ານ 2 ລ້ານກໍມັນແລ້ວ ບໍ່ມີກໍລະນີຫຍັງຕໍ່ຂຶ້ນເບິດ. ໂອ້ ເວົ້າຊີ້ນະ ຂ້ອຍໃຫ້ ບໍ່ຍາກ ບໍ່ຍາກເວົ້າດອກ ມື້ອື່ນຂ້ອຍໄປຝາກໃຫ້ໂລດນະ ຊຸມຊິ້ນເສື້ອຜ້າແພລາວກໍຂ້ອຍຮັກ ຊິຝາກເບິດເລີຍເນາະພໍ່ໃຫຍ່ເນາະ. ບໍ່ໃຫ້ຍັງຫຍັງນະ. ໂອ້ ຫາກລາວບໍ່ເວົ້າອັນຕໍ່ກັນຊານຕິບເຂົ້ານີ້ ກັນວ່າ ຈັກວ່າຂ້ອຍຊິມ້ວນໃສ່ຖົງລາວ. ອໍ ປານນັ້ນບໍ່ພໍ່ໃຫຍ່? ຈັກລະລືມ ອີ່ຫຼີໄດ໋ ກະບຸງກະຕາໄດ້ນີ້ ຊິເອົາໄປໃຫ້ເບິດບໍ່? ໃຫ້ເບິດ ບໍ່ເຫຼືອກະ ເອົາແລ້ວ ອັນນີ້ລາວຈະໃຫ້ຝາກ ນີ້ກະຕາໝາກລາວນີ້ກະຊິຝາກໃຫ້. ໃຊ່ ຕາລູກໝາກກະທຸນອັນນີ້ນະ. ໃຊ່ ພໍ່ແມ່ພີ່ນ້ອງ ໃຊ່ແຫຼະ ໃຊ່ເບິ່ງ ຕາລູກໝາກກະທຸນ. ອັນນີ້ກໍຊິຝາກເມືອບໍ່ ອັນນີ້ກໍເນາະ. ໂຢ ເນາະ ລາວວ່າໃຫ້ຝາກເມືອ ຝາກເມືອໄດ໋ ຂ້ອຍບໍ່ໄດ້ໂຊຮັ່ງໂຊມີດອກ ຂອງຊ່ຳນີ້ນະ. ໂດຍໆ ແມ່ນບໍ່ພໍ່ໃຫຍ່? ຊິເວົ້າ ຈະຝາກເຂົາຈະຮັບຢູ່ບໍ່? ຈັກນຳລາວແຫຼະເນາະ ລາວຮັບກໍຮັບໄປ ລາວບໍ່ຮັບກໍຢ່າ ເຊັ່ນໃດ ມັນຫຼາຍເນາະ ຢ່າແລ້ວຂ້ອຍນັ້ນ ລູກຂ້ອຍກໍວ່າ ຄັນເອົາເດັກນ້ອຍນະ ບໍ່ໃຫ້ເອົາເດີພໍ່ເດີ. ຄັນເອົາແລ້ວໃຫ້ເອົາຜູ້ໃຫຍ່ ເອົາຜູ້ໃຫຍ່ກໍເມືອແລ້ວເດ້ລູກ 53 ປີອາຍຸລາວ ເມືອແລ້ວ ເອົາແລ້ວ. 53 ບໍ່ພໍກິນນີ້ ເອົາແລ້ວ. 50 ເທົ່າໃດຊັ້ນວະ ລູກຊາຍນັ້ນ. ໂອ້ ດຽວນີ້ນັ້ນ ຄັນເຈົ້າຊິເອົາໃໝ່ນີ້ ໃຫ້ເອົາ 60 ເດີພໍ່. ປາໂຕ ຊິບໍ່ຊັກໄມ້ກະທ້າຍ່າງບໍ່? ມັນຊິໜຶ້ງເຂົ້າເປັນບໍ່ເຮີ້ຍວະ? ບໍ່ເປັນກໍເຈົ້າໜຶ້ງໃຫ້ມັນກິນ. ເຈົ້າຢ່າເຮັດແລ້ວ. ລູກຊາຍວ່າບອກຫາ ລູກຊາຍ. ເອົາເມຍມັນ ເອົາເມຍມາລ້ຽງບໍ່ ຫຼືວ່າ ເອົາເມຍມາລ້ຽງ ເອົາມາ ຊ່ຳກັນກັບຊື້ຄວາຍເອົາມາກິນຫຍ້ານຳເຮົາ ຈູງເລາະຄັນ. ບໍ່ ບໍ່ນ້ອມ ເຈົ້າຊິເອົາບໍ່? ໂອ້ ແລະຢ່າເອົາ ເອົາບໍ່ໄດ້ ຊັ້ນເຂົາວ່າ ແລ້ວ ດຽວນີ້. ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິໄປຫາຕູ້ກອນຄືເກົ່າວ່າຊັ້ນພີ່ນ້ອງ. ໄດ້ຍິນຂ່າວວ່າຕູ້ກອນກັບປ້າບຸນໂຮມນີ້ຍັງເລີກກັນບໍ່ຈົບພີ່ນ້ອງເອີຍ. ໂອ້ຍ ງານນີ້ຊົນລະວົນວຸ່ນວາຍພີ່ນ້ອງ ບໍ່ຈັກແນວຊິເວົ້າພີ່ນ້ອງ. ຕູ້ກອນກັບປ້າບຸນໂຮມຍັງບໍ່ຈົບກັນ ແຕ່ຕູ້ກອນທາງນີ້ຢາກຫາເມຍໃໝ່ແລ້ວພີ່ນ້ອງ. ໂອ້ຍ ມື້ນີ້ໜ້າຈະເກີດເລື່ອງພີ່ນ້ອງ. ບໍ່ຈັກແນວພີ່ນ້ອງ. ມື້ນີ້ເຮົາຕ້ອງໄປຖາມຂ່າວ ຖາມຂ່າວວ່າເປັນຈັ່ງໃດ ຕູ້ກອນກັບປ້າບຸນໂຮມຍັງບໍ່ຈົບ ທາງນີ້ຢາກຫາເມຍໃໝ່ແລ້ວພີ່ນ້ອງ. ເຮົາຈຶ່ງມາຖາມຂ່າວວ່າຕູ້ກອນຈະຕອບຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຕູ້ກອນຕ້ອງຕອບແບບໃດ ເຮົາຈຶ່ງໄດ້ຮູ້ໄດ້ເຫັນນຳກັນ. ເຮົາຕ້ອງໄປຖາມເລີຍພີ່ນ້ອງ. ໄປເລີຍ. ຂາດຫຍັງກໍຝາກເມືອໃຫ້ລາວເບິດແລ້ວ. ໂອ້ ດຽວນີ້ລາວຢາກໄດ້ເງິນ 2 ລ້ານໃຫ້ມັນແລ້ວເບິດ ໂດຍ ກັບເຄື່ອງລາວຫັ້ນແຫຼະ. ຖືວ່າຝາກມື້ນີ້ເລີຍບໍ່ພໍ່ໃຫຍ່? ບໍ່ ມື້ອື່ນຈັ່ງຊິຝາກ. ມື້ອື່ນເນາະ. ມື້ອື່ນແລ້ວຂ້ອຍໄປແລ້ວຂ້ອຍຊິເວົ້າກັບພໍ່ບ້ານ ບ້ານລາວ. ຂ້ອຍຂໍເວົ້ານຳພໍ່ບ້ານແດ່ ຢ້ານລາວວ່າຝາກໄປໃຫ້ແລ້ວ ຍັງບໍ່ເຫັນ ຍັງບໍ່ພໍ້ ຍັງນັ້ນນີ້ ນີ້ແຫຼະ. ຂ້ອຍບໍ່ມັກແນວນັ້ນນະ. ຢາກໃຫ້ມັນຝາກແລ້ວມັນຈົບເລີຍ ຈົບເນາະ. ໃຫ້ມັນຂາດຕົວແລ້ວຢ່າ. ຂ້ອຍວ່າດຽວນີ້ຫັ້ນປະກັນກໍປະເດີເຮີ້ຍ ຖ້າວ່າເຈົ້າຢາກມາຢາມຢ້ຽມຢາມຖາມຂ່າວ ຂ້ອຍກໍມາ. ບໍ່ ຂ້ອຍບໍ່ເມືອດອກ. ຄັນໃຈຂ້ອຍດີພຸ້ນຈັກແລ້ວວ່າຊັ້ນ ໃຈຂ້ອຍຍັງບໍ່ດີດຽວນີ້. ບໍ່ດີແລ້ວກໍຢ່າ. ຂ້ອຍກໍບໍ່ໄດ້ວ່າຫຍັງ. ຂ້ອຍຈະເວົ້ານຳເຈົ້າແຕ່ແນວນີ້ແຫຼະວ່າຊັ້ນ. ຂ້ອຍ ແລະ ເວົ້າວ່າຫົວໜ້າທະນາຍຄວາມຫົວຫຍັງດອກ ອັນໂທມານັ້ນ ຈັກຫົວຫຍັງແຫຼະ ຂອງຄົນລະທີບ. ແລ້ວຫົວກໍຫົວ ຂ້ອຍກໍບໍ່ວ່າຫຍັງ. ຖ້າວ່າໝູ່ວ່າຢາກໄດ້ຊ່ຳນັ້ນ ຂ້ອຍກໍຊິໃຫ້ຊ່ຳມັນແລ້ວຊະ. ເວົ້າກັບຂ້ອຍນັ້ນ ແຕ່ເຈົ້າຂຶ້ນເມືອງພີນ ອັນເຊໂປນກີ້ນີ້ນັ້ນ ຍັງເສຍຮອດ 5-6 ລ້ານ ກໍຍັງເສຍ ຝາກມາໃຫ້ຂ້ອຍ 2 ລ້ານນີ້ ຂ້ອຍກໍເຫັນເງິນນຳເຈົ້ານັ້ນ ເຫັນກັບຫູກັບຕາແຫຼະ ເຈົ້າ ຊ່ຳນັ້ນຂ້ອຍຂໍນຳ ຍັງບໍ່ໄດ້ ບໍ່ໄດ້. ໂອ້ ຂ້ອຍກໍຊິໃຫ້ ແຕ່ກີ້ຂ້ອຍຢາກໃຫ້ລ້ານໜຶ່ງ ລ້ານໜຶ່ງແຫຼະ ລາວເລີຍວ່າຂໍ 2 ລ້ານ 2 ລ້ານກໍມັນແລ້ວ ບໍ່ມີກໍລະນີຫຍັງຕໍ່ຂຶ້ນເບິດ. ໂອ້ ເວົ້າຊີ້ນະ ຂ້ອຍໃຫ້ ບໍ່ຍາກ ບໍ່ຍາກເວົ້າດອກ. ມື້ອື່ນຂ້ອຍໄປຝາກໃຫ້ໂລດນະ ຊຸມຊິ້ນເສື້ອຜ້າແພລາວກໍຂ້ອຍຮັກ. ຊິພາກເບິດເລີຍເນາະພໍ່ໃຫຍ່ເນາະ. ບໍ່ໃຫ້ຍັງຫຍັງນະ. ໂອ້ ຫາກລາວບໍ່ເວົ້າອັນຕອກກັນຊານຕິບເຂົ້ານີ້ ກໍວ່າຈັກວ່າຂ້ອຍຊິມ້ວນໃສ່ຖົງລາວ. ອໍ ປານນັ້ນບໍ່ພໍ່ໃຫຍ່? ຈັກລະລືມ ອີ່ຫຼີໄດ໋. ກະບຸງກະຕາໄດ້ນີ້ ຊິເອົາໄປໃຫ້ເບິດບໍ່? ໃຫ້ເບິດ. ເວົ້າເລີກະ ເອົາແລ້ວ ຍັງລາວຈະໃຫ້ພາກ ນີ້ກະຕາໝາກລາວນີ້ກະຊິພາກໃຫ້. ໃຊ່ ຕາລູກໝາກກະທຸນອັນນີ້ນະ. ໃຊ່ ພໍ່ແມ່ພີ່ນ້ອງ ໃຊ່ ໃຊ່ເບິ່ງ ຕາລູກໝາກກະທຸນ. ອັນນີ້ກະຊິພາກເມືອບໍ່ນີ້ກະເນາະ. ໂຢ ເນາະ ລາວວ່າໃຫ້ພາກເມືອ ພາກເມືອໄດ໋. ຂ້ອຍບໍ່ໄດ້ໂຊຮັ່ງໂຊມີດອກຂອງຊ່ຳນີ້ນະ. ໂດຍໆ ແມ່ນບໍ່ພໍ່ໃຫຍ່? ຊິເວົ້າ ຈະພາກເຂົາຈະຮັບຢູ່ບໍ່? ຈັກນຳລາວແຫຼະເນາະ ລາວຮັບກະຮັບໄປ ລາວບໍ່ຮັບກະຢ່າ ເຊັ່ນໃດ ມັນຫຼາຍເນາະ. ຢ່າແລ້ວຂ້ອຍນັ້ນ ລູກຂ້ອຍກະວ່າ ຄັນເອົາເດັກນ້ອຍນະ ບໍ່ໃຫ້ເອົາເດີພໍ່ເດີ. ຄັນເອົາແລ້ວໃຫ້ເອົາຜູ້ໃຫຍ່ ເອົາຜູ້ໃຫຍ່ກະເມືອແລ້ວເດ້ລູກ 53 ປີອາຍຸລາວ ເມືອແລ້ວ ເອົາແລ້ວ. 53 ບໍ່ພໍກິນນີ້ ເອົາແລ້ວ 50 ເທົ່າໃດຊັ້ນວະ ລູກຊາຍນັ້ນ. ໂອ້ ດຽວນີ້ນັ້ນ ຄັນເຈົ້າຊິເອົາໃໝ່ນີ້ ໃຫ້ເອົາ 60 ເດີພໍ່. ປາໂຕ ຊິບໍ່ຊັກໄມ້ກະທ້າວຍ່າງບໍ່? ມັນຊິໜຶ້ງເຂົ້າເປັນບໍ່ເຮີ້ຍວະ? ບໍ່ເປັນກະເຈົ້າໜຶ້ງໃຫ້ມັນກິນ. ເອົາແລ້ວ ລູກຊາຍວ່າບອກຫາ ລູກຊາຍ. ເອົາເມຍມັນ ເອົາເມຍມາລ້ຽງບໍ່ ຫຼືວ່າ ເອົາເມຍມາລ້ຽງ ເອົາມາ ຊ່ຳກັນກັບຊື້ຄວາຍເອົາມາກິນຫຍ້ານຳເຮົາ ຈູງເລາະຄັນ. ບໍ່ ບໍ່ນ້ອມ ເຈົ້າຊິເອົາບໍ່? ໂຢ ແລະຢ່າເອົາ ຊັ້ນເຂົາວ່າ ດຽວນີ້ຫັ້ນ ລົດຂ້ອຍກະຊິເອົາເມືອສົ່ງໃຫ້ແຫຼະ ລົດນະ ລົດວີໂກ້ຫັ້ນບໍ່? ໂອ້ ໂດຍໆ ເດືອນອອກມານີ້ ແປວ່າເຂົາເອົາລົດມາໃຫ້. ໂອ້ ເຈົ້າ ເຈົ້າ ແລ້ວໄປກັບລົດເຈົ້ານັ້ນ ເຈົ້າຢາກໄປໃສກໍໄປ ເຂົາວ່າເອົາ. ກໍບໍ່ໄປໃສດອກ ໄປນຳບ້ານນຳເມືອງມັນນີ້ແຫຼະ ບໍ່ຄ່ອຍຢາກໄປໃສ ໄປຢູ່ດອກ ບໍ່ປີດອກລູກເອີຍ. ໂອ້ຍ ເຂົາເວົ້າເລື່ອງລົດເດີພໍ່ໃຫຍ່ເດີ ດຽວບ່າວແຫຼກັບບ່າວນ້ອມຊິຕິດຈັກອຸ່ນໃຫ້ ເຂົາບໍ່ໄດ້ຕິດ. ແມ່ນໆໆ ໂອ້ຍ ດຽວຊິອຸ່ນຈັກໃຫ້ຈັກ 2-3 ນາທີ ຈັກໜ້ອຍພຸ້ນແຫຼະ ຊິເມືອພຸ້ນແຫຼະພໍ່ໃຫຍ່ເອີຍ. ບາດນີ້ລະ ຄັນວ່າຂ້ອຍໄດ້ຕາມອັນຄວາມມາດໝາຍຂ້ອຍນັ້ນ ຂ້ອຍວ່າມາເຮັດໂລດ ນາຂ້ອຍນີ້ກະໄດ້ພໍໄດ້ກິນຢູ່ ບໍ່ເຄີຍອຶດເຄີຍຢາກຈັກເທື່ອ ຂ້ອຍວ່າ ລົດຂ້ອຍກະມີ ເຈົ້າ ຈັກດູດນ້ຳຂ້ອຍກະມີ. ໂອ້ ຢູ່ໃນເຮືອນຕ່ຳຂ້ອຍຫັ້ນເບິດ ຂ້ອຍນັ້ນມີເບິດຄູ່ອັນ ນະ. ບໍ່ແມ່ນເວົ້າອັນນັ້ນດອກ ແຕ່ວ່າຄຳໝັ້ນມາກີ້ນີ້ ໄປໄຂເຮືອນນັ້ນເບິ່ງເອົາ ອັນນີ້ເບິ່ງເອົາເຄື່ອງອຸປະກອນເຮົາຢູ່ນີ້. ໂອ້ ຖ້ວຍອັນຕັກກິນນັ້ນ ອັນຖ້ວຍອັນຂຽວໆອັນນັ້ນ. ໂອ້ ໂດຍໆ ຖ້ວຍຢາງບໍ່ພໍ່ໃຫຍ່? ຖ້ວຍຢາງນັ້ນ ຄືຊິປະມານຫວ່າງ 300. ປາ ກັບຈອກ ຈອກອັນນີ້ນັ້ນ ເປັນເຂ່ງແລ້ວ ຫວ່າງ 50 ອັນນີ້ນະ. ອໍ ຢູ່ໃນຫັ້ນນະໄດ໋ ເຮັດງານບຸນ ບໍ່ແມ່ນວ່າຈອກຊື່ໄດ໋. ໂອ້ ຈອກອັນນີ້ກັບຖ້ວຍນະໄດ໋ ລູກຝາກເງິນມາ 10 ພັນເນາະ. ໂອ້ 10 ພັນບາດນີ້ນະ ໂດຍ 10 ໃບ ໂອ້ ໃບລະພັນແມ່ນ ນະ ຄັນຊິເວົ້າແລ້ວເຂົາຝາກມາໃຫ້ນີ້ ຢາກເຂົ້າເປັນລ້ານພຸ້ນລະໄດ໋. ນະ ມັນຫັກ ມັນບໍ່ ຈົ່ງບໍ່ໄດ້ແມ່ນບໍ່? ຝາກມາມື້ນີ້ມື້ອື່ນເບິດກໍມີ. ແມ່ນແລ້ວ ກໍບໍ່ຫຼາຍດອກ ເທື່ອລະ ໝື່ນ ສອງໝື່ນ ສາມໝື່ນນີ້ແຫຼະ. ຜູ້ລາງຄົນກໍຮອດ 50,000 ກໍມີ. ມັນຫຼາຍເຂົ້າແລ້ວ ຄົງເອົາມາບໍ່ໄດ້ ຊິເອົາເງິນບໍ່ ຫຼືຊິເອົາຈອກຕູ້? ເອົາຈອກ ເຂົາເອົາມາໃຫ້ໂລດແຫຼະ ຄັນ 10 ພັນກໍ 10 ໃບ. ມັນລົດ ແຕ່ໃນເຮືອນນີ້ກໍຍັງພໍແຮງນະ ຈອກກັບຖ້ວຍນັ້ນ ເວົ້າຊື່ໆນີ້ແຫຼະ. ບໍ່ພໍ່ໃຫຍ່ ອັນປາໃນໜອງນີ້ ດູດແລ້ວບໍ່ ປາໃນໜອງ? ບໍ່ທັນໄດ້ດູດໃດ໋. ເອົ້າ ຊິຖ້າມັນແຫ້ງພຸ້ນບໍ່? ບໍ່ ພຸ້ນແຫຼະ ຄັນແມ່ນວ່າໄດ້ໄປອັນບ້ານອັນນັ້ນ ກໍລົງມາແຕ່ພຸ້ນແຫຼະ ຈັ່ງຊິກິນມັນ. ມັນຊິທັນບໍ່ ເຮົາຢ້ານມັນບົກກ່ອນ. ນົກກະຍ່າງບໍ່ກິນ ເຂົາຜູ້ຮັກສາຖຽງໃຫ້ເຂົາກິນ. ນັ້ນສັງ ຫຼືວ່າຢາກກໍມາກິນມື້ອື່ນ. ຢ້ານວ່າບ່າວນ້ອມຫຍັງເພິ່ນມາພັດ ບໍ່ມີບັນຫາເດີຂ້ອຍນະ ໝູ່ເຈົ້າຢາກກິນມື້ອື່ນກໍມາກິນກັນມື້ອື່ນກໍໄດ້. ບໍ່ມີ ລາງເທື່ອເຮົາຂຶ້ນໄປແລ້ວມັນບົກເດ້ເນາະ. ມາກິນຊະ ຄັນບໍ່ແມ່ນມື້ອື່ນແລ້ວມາຮື ເວົ້າກັນຄັກແນ່ຊະ. ກິນກໍສະຫຼອງກັນກ່ອນ ເພື່ອກ່ອນຊິຂຶ້ນ. ເອົາແລ້ວ ທຳມະດາແລ້ວເນາະ. ແມ່ ມາແລ້ວ ບໍ່ເອົາຕາກແຫ້ງໄປຝາກຊາວເມືອງ ນີ້ໄດ້ປານນີ້ໄດ້ນ້ຳໄດ້ ເອົາຂອນຕົວນີ້ລະຂວາງໄປຫັ້ນລະ ປ້ານປ້ານລະຊະ ຊະ ລົບໄປລົບມາລະ ອັນປາດຸກນະເບາະ ຊ່ຳເຈົ້າຊິກິນ. ໂອ້ ຢ່າເວົ້າ ປາດຸກນີ້ໄດ້ ຢ້ານມັນປັກມື ຢ່າງຕ່ຳ ເຮົາກໍມີສະວິງຊ້ອນເອົາ ນີ້ສະວິງບັກໃຫຍ່ນີ້ ສະວິງວ່າເມຍອັນບ້ານນັ້ນແຫຼະ ບ້ານຫ້ວຍລາດແຫຼະນີ້ ປະມານນີ້ ຊາວເຮງເພິ່ນນັ້ນ. ຫັກຍອມເນາະ ພໍ່ໃຫຍ່ເນາະ ຂຶ້ນໄປທາງນັ້ນເນາະ. ປ້າ ພີ່ຊ່າງວ່າແພງແທ້ ເປັດອັນນັ້ນໆໆ ສ່ຳໂຕຂາວໆນະ ນີ້ພໍ່ແມ່ພີ່ນ້ອງເອີຍ ນີ້ໆ ບໍ່ແລໃຈເບິ່ງ 400,000 ສ່ຳໂຕຂາວໆນ້ອຍໆແລ້ວ 400,000 ບໍ່ ກັນຄືກວ່ານີ້ຍັງ 600,000. ສ່ຳນີ້ຢາກໄປຫາ 600,000 ບໍ່ ຄັນບ້ານເຮົານັ້ນ ບໍ່ເກີນ 150,000 300,000 ເນາະ ຫຼືວ່າແສນປາຍ ປະມານນັ້ນແຫຼະ 200,000 ບໍ່ແມ່ນ 200,000 ຢ່າງເກັ່ງສ່ຳນີ້ 200,000 ຍອມ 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 ບ້ານເຮົາບໍ່ເກີນ 200,000 ກໍສູງສຸດ 150,000 ເອງວ່າ ບໍ່ແລກໍຈົນບໍ່ຈັກແນວ ແພງ ແລະຂ້ອຍແນ່ໃສ່ໃນອອກໃໝ່ຄ່ຳໜຶ່ງໄດ້ຊິໄປ. ຖືກເດືອນໜ້ານີ້ບໍ່ພໍ່ໃຫຍ່? ອອກໃໝ່ຄ່ຳໜຶ່ງ ເດືອນໜ້າ ເດືອນ 5 ອອກໃໝ່ຄ່ຳໜຶ່ງ. ຊິໄປນອນຈັກຄືນກະເບິ່ງ? ໂຢ ຄັນວ່າເຫິງນະສາມຄືນ. ໂທ້ ຄັນວ່າໄວນະສອງຄືນ. ໂອ້ ເອົາສອງຄືນພໍແລ້ວ ຢ້ານຢູ່ເຫິງໃນ ມັນເປັນຈັ່ງຊີ້ເດີ ເຮົາກໍຍາກ ບໍ່ມີໃຜຢູ່ ມື້ໄປມື້ຮອດທຳອິດ ເຮົາກໍປະສານງານກັນວຽກງານ. ບໍ່ ສວນໜໍ່ໄມ້. ເອີ ບາດນີ້ແຫຼະ ຄືນທີໜຶ່ງເນາະ ຄືນທີສອງແລ້ວກໍ ເຮົາກໍ ນອນສອງຄືນໄປ. ສອງຄືນກໍແລ້ວແຕ່ໝູ່ເຈົ້າ ໝູ່ເຈົ້າຂຽວເອົາເອງເນາະ ວຽກງານຫຍັງກໍດີ. ເອົາສາມຊະ ສອງແລ້ວມັນບໍ່ເປັນອັນຂາຄຽງ ຄັນສາມມັນຂາຄຽງມັນບໍ່ລົ້ມ ມັນບໍ່ລົ້ມ. ເຫັນບໍ່ ພໍ່ໃຫຍ່ເວົ້າຄືໃດຖືກເດ້. ຮະ? ກະເທີນບໍ່? ເອີ ກະເທີນເນາະ. ເອີ ມັນ ສອງແລ້ວມັນແຍງເດ້ເນາະ ພໍ່ໃຫຍ່ເນາະ. ສອງຂານະຄົນ ເອີ ສາມຂານະຄຽງ. ມາເອົາສີ່ເລີຍ. ເຂົ້າໃຈບໍ່ແຫຼະນີ້? ບັດສີ່ເດ້ຈ້ະ ສີ່ຂານະງົວ. ນັ້ນ ນັ້ນວ່າເດ້ ຖາມມາໂລດ. ນັ້ນ ເອີ ພີ່ນ້ອງຂ້າແລ້ວ. ເອົາສາມບໍ່ດີ? ເອົາສາມນັ້ນແຫຼະ ມັນຈະບໍ່ລົ້ມ. ບໍ່ມີຄົນເຝົ້າ. ມັນຂາສາມຄືຂາກ້ອງນີ້ບໍ່? ເອີ ຄືນີ້ບໍ່? ຟັງເດີ ຂ້ອຍຊິເວົ້າສູ່ເຈົ້າຟັງ. ຄ່ຳໜຶ່ງເຮົາໄປເນາະ ສອງຄ່ຳເຮົາຢູ່ ສາມຄ່ຳເຮົາມາ ກໍແປວ່າເປັນອັນ ເປັນສອງຄືນຄືເກົ່າ. ຂ້ອຍເວົ້າແລ້ວ ຂອງມັນ ຂ້ອຍເດ້ເປັນອາຈານ ເຮົາໄດ້ນອນສອງຄືນໄປ ວ່າງ່າຍໆ ກໍວ່າ ນັ້ນລະ ນີ້ຍັງວ່າ ຕອນເຊົ້າແລ້ວມາ. ຮອດພີ້ກໍ ຂອງໄປກໍບໍ່ໄດ້ໄປໄວດອກ ເພາະວ່າເຮົາຄ່ອຍໄປຄ່ອຍມາເດ້. ດຽວນີ້ຫັ້ນໄປນັ້ນ ເຈົ້າຊິມາຂັບລົດໃຫ້ຂ້ອຍຄືເກົ່າບໍ່ ຫຼືວ່າລົດໃຜລົດມັນ? ຂັບລົດໃຫ້ເຈົ້າແລ້ວ. ເອີ ແລ້ວແຕ່ ນີ້ກໍຂັບລົດໃຫ້ຂ້ອຍ ແລ້ວກໍເຈົ້າ ມື້ເຊົ້າມາແລ້ວເອົາລົດເຈົ້າມາປະຢູ່ນີ້ ໄປນຳຂ້ອຍບັດນີ້. ບັດມາແລ້ວ ຄັນຂ້ອຍໄດ້ອັນສັດນັ້ນ ໃຫ້ເຈົ້າເອົາລົດຂ້ອຍກັບບໍ່ແຫຼະ ຂ້ອຍຊິເອົາສັດຂ້ອຍຂຶ້ນລົດໃຫຍ່ ສັດສອງຂາຫ້າຕີນ. ສັດສອງຂາຜົມຍາວບໍ່? ໄປຫາເບິ່ງອັນສັດໃດເດນີ້ ສັດສອງຂາຜົມຍາວ. ໂອ້ຍ ເຮົາກໍຊ້ອນກັບໝໍແຫຼະ ເຈົ້າກໍຊ້ອນກັບເອົາເຂົາ. ເອີ ກໍແລ້ວແຕ່ ເນາະ ກໍລົດສອງຄັນ ເຮົາສາມຄົນ. ບາງທີກໍເຂົາມາສົ່ງງົວຮອດເຮືອນຂ້ອຍກໍມີໄດ໋ ຂ້ອຍຊື້ງົວແຫຼະ ເຂົາມາສົ່ງຮອດຄອກຮອດຂັງຂ້ອຍກໍມີໄດ໋ ເວົ້າບໍ່ໄດ້ເດ້ເນາະ ບໍ່ແຫຼະ. ແມ່ນແຫຼະ. ເອີ ມັນເວົ້າບໍ່ເປັນໄດ໋ ຂອງອັນນີ້ໄດ໋ ຊື້ແລ້ວ ຄັນຜູ້ເຈົ້າເຂົາບໍ່ໄປສົ່ງບໍ່ໄດ້ເດ້ ເລື່ອງສັດນີ້ໄດ໋. ເຂົາມາສົ່ງຮອດພີ້ບໍ່? ເອີ ໂຍກກໍມາສົ່ງຮອດຄອກຮອດແລງຂ້ອຍ ໄປແລ້ວ ຊິໄປຈັ່ງໃດເນາະ? ເອີ ມັນຊິເປັນໄປບໍ່ ຄັນບໍ່ມາສົ່ງ ມາມອບໃຫ້ອັນຂ້ອຍພີ້ແລ້ວ ເບິ່ງເອົາເດີ. ເອີ ຈື່ຫຼັກຈື່ແຫຼ່ງບໍ່? ເອີ ຄັນມັນແຜ່ມັນພື້ນກະສົ່ງຫາຂ້ອຍນະ ໃນນັ້ນເລື່ອງຄົນເວົ້າເນາະ. ເອີ ເລື່ອງເຈົ້າລ້ຽງອອກແມ່ແຜ່ລູກແລ້ວກະເບິ່ງຂ້ອຍແດ່ ຊັ້ນກະມີໄດ໋ຄົນເຮົາ ເວົ້າບໍ່ເປັນໄດ໋ອັນນີ້ໄດ໋. ແມ່ນ. ມາແລ້ວຂ້ອຍກະ ຄັນວ່າໄດ້ງົວອີກແມ່ໜຶ່ງມາແມ່ນບໍ່? ມັນກະເປັນແປດແລ້ວ ງົວຂ້ອຍນີ້ເຈັດແລ້ວເດ້ ເປັນແປດແມ່ແລ້ວບາດນີ້ນະ ເຂົ້າໃຈບໍ່ແລະ? ໂອ້ຍ ຂ້ອຍຈະວ່າ ຂ້ອຍຢາກໃຫ້ໝູ່ເຈົ້າໄປເບິ່ງນຳແດ່ ພໍເອົາບໍ່ງົວເນາະ ເນາະ ໂຕໃດມັນຊິ ແມ່ຊື່ບໍ່? ແມ່ຊື່ ໂຕໃດມັນຊິໝານລູກເນາະ. ຂ້ອຍຈະມັນແຫ່ພຸ້ນນະ ແມ່ຊື່ຫາ ເອົາຊິແມ່ໃຫຍ່ໆນະ. ໂອ້ ເງິນເຮົາບັດບໍ່ພໍເນາະ ເອົາແມ່ນ້ອຍໃຄແດ່ ມັນບໍ່ຊ່ຳເງິນເຮົາພໍນະ. ເອົາປະມານ ກະວ່າ 60 ປີຍັງຊີ້ນງົວຍັງຫຍາບນະ. ໂຍ ບໍ່ໄດ້ໄດ໋ອັນນັ້ນໄດ໋ ຊີ້ນຫຍາບອັນນັ້ນກິນຍາກ ເອົາໂຕມັນຊີ້ນອ່ອນໆ ກິນບໍ່ລອຍບໍ່ລອຍນັ້ນນະ. ອ່ອນເພິ່ນວ່າເປື່ອຍເດ້ຊະເນາະ. ເຂົາເຫັນວ່າ ເອີ ຊ່ຳນີ້ພໍດີກຳລັງເພຍຂົມເຂົາວ່າ. ເອີ ເຫັນບໍ່ ອັນເຈ້ດາວວ່າ ແມ່ນຫຍັງເພຍຂົມນົມຕັ້ງ ຈະບໍ່ແມ່ນຫຍັງ ເອີ ນີ້ລະວ່າ ຄັນຊິເອົາແນວນັ້ນນະຂ້ອຍນີ້. ເອີ ຈັ່ງຊັ້ນໃດ໋ ເຮົາຈັ່ງວ່າ ຄັນຊື້ງົວຊື້ຄວາຍຊື້ຫຍັງຄືກັນເນາະ ເບິ່ງອັນເຊື້ອແຊງມັນເນາະ ເຮົາກໍຖາມວ່າ ງົວເຈົ້າໄດ້ປີລະລູກບໍ່? ເອີ ປີລະລູກ ເອີ ເອົາມາ ຂ້ອຍຊິເອົາມາລ້ຽງເບິ່ງ. ຈັ່ງຊັ້ນນະ ຂ້ອຍບໍ່ຫາໄດ້ງົວຈ່ອຍໆຜອມໆນະ ຫາງົວອ້ວນໆ ເປັນຕາຢາກລ້ຽງຫັ້ນນະ. ຊິມາອວບໆບໍ່ງົວບໍ່? ຊິອ້ວນບຶດໆບໍ່? ເອີ ບໍ່ມັກບໍ່? ເບິ່ງນຳກັນແລ້ວວ່າຄົນໄປນຳກັນ ບໍ່ແມ່ນວ່າຊິໄປ ຂ້ອຍຊື້ ຂ້ອຍກໍບໍ່ໄດ້ຊື້ຜູ້ດຽວໃດ໋ ກໍອ້າຍນ້ອງໄປນຳກັນ ແລ້ວກໍເບິ່ງເບົາແລແມ່ນບໍ່ເຈົ້າ? ເອີ ເຂົາບໍ່ເອົາໄປຫຼາຍດອກ ເອົາແຕ່ເບົາແລກັບເຈົ້ານີ້ຫຼາຍດອກ ໄປນຳ. ເອົາຫຼາຍກໍ ໄປຫຼາຍໆ ແມ່ນ ໄປຫຼາຍກໍຍາກ ຫຼາຍຄົນຍາກ ໄປເຮືອນໝູ່ບ້ານ ຍາກໃດ໋ ໄປເຮືອນໝູ່ໃດ໋ ສອງຄົນ ມັນກໍອຸກໃຈໃດ໋. ຊຸດນັ້ນຂ້ອຍລົງໄປເຊກອງນີ້ ຂ້ອຍນີ້ພໍ່ເດດພໍ່ການີ້ ສາມແມ່ນບໍ່? ບັດນີ້ໝໍຊຸດ ແລະໝໍຫຍັງອີກຜູ້ໜຶ່ງ ໄປຫ້າຄົນ ໄປເຊົ່າຢູ່ເຮືອນຜູ້ດຽວ ກິນເຂົ້າຊີ້ນໝູນີ້ຄາບລະ 2 ໂລ. ຂ້ອຍລະຊວນເຂົາມາ ບໍ່ໄຫວດອກ ໄປນາເຮີ້ຍ ເມືອນາ ວ່າບໍ່ໄດ້ເດ້ ຢູ່ໃນເຮືອນໝໍນີ້ ໝໍອິນປົງ. ໝໍກໍໂທມາວານນີ້ ເປັນໃດອ້າຍກ້ອນປະເມຍແລ້ວບໍ່ເດ? ເຮົາບໍ່ໄດ້ປະ ເມຍປະເຮົາ. ເອົາແລ້ວ ຈະມາຊ່າງເວົ້າແທ້ ເອົາເມຍໃດກໍເຂົ້າປະ. ເອົາເມຍໄດ້ເຂົາ ໝໍນັ້ນກໍບັງເອີນເດ້ ຈັກວ່າບໍ່ໄດ້ເຮັດການບ້ານໃຫ້ເຂົາ ເອົາແລ້ວ ມັນຍັງເຮີ້ຍການບ້ານ ໂຍ ມັນກໍມີແລ້ວການບ້ານ ເອົາແລ້ວວ່າ ຈັກແລ້ວເດີ ເຮົາກໍສົງໄສຢູ່ວ່າອັນນີ້ນະ ຄັນບໍ່ເຮັດການບ້ານເຂົາເມືອ ເມືອແລ້ວເຂົາວ່າ ຄັນເຮັດການບ້ານດຸນີ້ແຮງມັກແມ່ຍິງນະ ເອົາເລີຍເດີ ເຂົາມັກເຮັດການບ້ານເນາະ ບໍ່ ຄັນເອົາເມຍ ຄັນໄດ້ຜູ້ໃໝ່ມານີ້ນັ້ນ ຊິຖາມເຂົາ ແມ່ນຫຍັງຄືການບ້ານ ການບ້ານ ຊິຖາມເບິ່ງເຂົາກ່ອນ ອໍ ແນວນັ້ນເນາະ ວ່າຫຍັງເນາະ ເຮົາກໍບໍ່ຖາມໝູ່ບໍ່ໄດ້ເດ້ ດຽວເຂົາຊິບໍ່ຮູ້ ຫຼືວ່າແນວນີ້ບໍ່ ອັນເຂົາເວົ້າວ່າຈານນັ້ນ ຈານນັ້ນເອົາເມຍນັ້ນ ເອົາມາໄດ້ 4-5 ປີບໍ່ຈານ ເຮັດຫຍັງບໍ່ເປັນຫັ້ນບໍ່ ເຈົ້າເຮັດການບ້ານຢູ່ບໍ່ວ່າຊັ້ນ ເຈົ້າອອກ ນິທານບໍ່ພໍ່ໃຫຍ່ ຫຼືຂອງແທ້ນີ້ ນິທານກໍແມ່ນ ຂອງແທ້ກໍແມ່ນແລ້ວ ມັນປະສົບ ມັນສັບປົນໂຄເລກັນໄປນະອັນນີ້ ຄັນຊິເວົ້ານິທານພັດແມ່ນອີ່ຫຼີ ແມ່ນ ຈັ່ງຊີ້ນະ.